ເຈົ້າອາບນ້ຳໃຫ້ໝູຕິ? ວ່າດອກ. ອັນນັ້ນເຮືອນຍ່າເຈົ້າຕິ? ບໍ່. ເຮືອນໃຜຊະ? ບ້ານກາງວັດ. ໂອ້ ເຂົານາເຂົາບໍ່ ຫຼືເຮືອນນັ້ນ? ນາ ນາຄືໃຫຍ່ແທ້. ເຂົາປູກຫຍ້າ. ລາວຢ້ານໝູລາວຮ້ອນ. ມັນຊິພໍບໍ່ນ້ຳສ່ຳນັ້ນ? ໝູລາວຈົນດິດພີ່ນ້ອງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈ້ອຍກໍໄດ້ເດີນທາງເຂົ້າມາຫາທາງບ້ານນ້ອງແດງອີກແລ້ວພໍ່ແມ່ພີ່ນ້ອງ. ນ້ອງແດງພີ່ສາວນ້ອງຫຼອຍນັ້ນແຫຼະພີ່ນ້ອງເນາະ. ເພິ່ນກໍຢູ່ເຮືອນຢູ່ຊານຢູ່ມື້ນີ້ເນາະ, ລ້ຽງລູກລ້ຽງເຕົ້າເພິ່ນນັ້ນແຫຼະ, ລ້ຽງລູກນ້ອຍ ລ້ຽງຄົນນ້ອຍນັ້ນແຫຼະພີ່ນ້ອງເນາະ. ທາງບ່າວຈ້ອຍກໍໄດ້ເດີນທາງເຂົ້າມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍເນາະ. ມາມື້ນີ້ກໍຄືບໍ່ເຫັນຜົວເພິ່ນເນາະ, ຄືວ່ານີ້ແຫຼະ ເອື້ອຍຂອງນ້ອງຫຼອຍນັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ບ່າວຈ້ອຍແດ່ພີ່ນ້ອງເນາະ. ລົງຄລິບໄປກໍຄືບໍ່ມີຄົນເບິ່ງ, ມີຈັ່ງໃດກໍຄອມເມັນມາພີ່ນ້ອງ, ຕິຊົມເຕືອນກັນໄດ້ພີ່ນ້ອງເນາະ. ກະໂຕໃດກະຜິດພາດກະຊິແກ້ໄຂພີ່ນ້ອງເນາະ. ຈັ່ງໃດກະຝາກພີ່ນ້ອງເປັນກຳລັງໃຈໃຫ້ບ່າວຈ້ອຍພຸ້ນ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ທາງເຮືອນນ້ອງແດງກັບລູກເພິ່ນ, ເພິ່ນກໍຢູ່ເຮືອນຢູ່ຊານຢູ່ພໍດີພີ່ນ້ອງ. ໄປພີ່ນ້ອງເອີຍ, ແດງພີ່ສາວນ້ອງຫຼອຍພີ່ນ້ອງເນາະ. ປ້າ ໝູເພິ່ນກໍນອນໂຄໂລ ຄືຜູກໄວ້ບາດນີ້. ຫັ້ນ ອີໆ ເຈົ້າ. ເອົ້າ ອີຫຍັງອັນນີ້ນະ? ໂອ້ ເພິ່ນຕາກເຂົ້າພີ່ນ້ອງ, ຕາກເຂົ້າໄວ້. ເພິ່ນຕາກເຂົ້າໄວ້ຢ້ານໝູກິນເນາະ. ໄກ່ກໍມີພີ່ນ້ອງ. ໂອ້ ຫ້ວຍ ທາງເຮືອນນ້ອງແດງ ເພິ່ນຕົ້ມໄປຊັ້ນເດ້ ຄວັນກຸ້ມໆ. ນ້ອງແດງ ຂໍເປີດເບິ່ງໝໍ້ນີ້ເດີ. ວ້າ ຕົ້ມປາ ມີປາຊິວນຳບໍ່ຈັກ. ໂອ້ ຜ້າອ້ອມ ລາວກໍຮູ້ຈັກຕາກ ຮູ້ຈັກຊັກເລີຍພີ່ນ້ອງເອີຍເນາະ. ຂໍຂຶ້ນເຮືອນລາວກັນ ຂຶ້ນໄດ້ຢູ່ບໍ່? ຂຶ້ນໄດ້ຢູ່ເນາະ ພີ່ສາວນ້ອງຫຼອຍນີ້. ໂອ້ຍ ໂອ້ຍ ຂ້ອຍຢ້ານຕົກ. ຂຶ້ນແລ້ວໄດ້ອີຫຍັງອັນນີ້ນະ? ຕີນໄກ່ບໍ່ນີ້ນະ? ມັນ ລາວວ່າມັນ. ໂອ້ ລູກລາວໄຫ້. ສະບາຍດີ. ສະບາຍດີ. ໂດຍ ທາງນາງແດງເອົາລູກ. ສະບາຍດີເດີນ້ອງແດງເດີ. ສະບາຍດີ. ມາມື້ໃດກໍບໍ່ເຫັນຜົວເນາະ. ຜົວໄປທາງໃດຜົວນີ້? ໄປຫຼິ້ນ. ໄປຫຼິ້ນ. ໄປຫຼິ້ນຢູ່ແລ້ວ. ເພິ່ນມາແຕ່ຕຶກປາບໍ່? ໂດຍ. ເພິ່ນມາແຕ່ຕຶກປາ ໄດ້ປາ ຊິເຮັດແນວໃດກິນ? ແກງ. ແກງ. ລາວຊອບແກງສົດນ້ຳ. ຄືບໍ່ໄດ້ເຫັນໃສ່ຫຍັງ? ຍັງບໍ່ໄດ້ໃສ່ຫຍັງ ຍາກ. ອໍ ເອົາໄວ້ຊື່ ໆ. ຍັງຍາກລູກ ໄວ້ຊື່. ລາວໄປຕຶກຢູ່ໃສຫັ້ນ? ຢູ່ຫ້ວຍ. ຫ້ວຍພຸ? ໂດຍ. ໂອ້ ຫ້ວຍນ້ອຍໆ ອັນນີ້ນະ. ໂດຍ. ໄປຄົນດຽວລາວບໍ່? ໄປຄົນດຽວ. ລາວຍັງໄປຕຶກປາວ່າໃຫ້ເມຍກິນຢູ່ເດ້ ເຫັນວ່າໄປຫຼິ້ນ. ມາແລ້ວກໍໄປຫຼິ້ນເນາະ. ໂດຍ. ຍັງຝົນຫ້າມເຂົ້າບໍ່? ຄືເອົາເຂົ້າລົງໄປຕາກອີກ? ຍັງບໍ່ແຫ້ງເຂົ້າ. ອໍ ມັນຍັງບໍ່ແຫ້ງຄັກ. ໂດຍ. ໂອ້ ມັນຍັງບໍ່ແຫ້ງ ກໍເລີຍເອົາລົງໄປຕາກອີກເທື່ອໜຶ່ງ. ລູກນ້ອຍກໍແດດສ່ອງເອົາຈັກ. ແດດສ່ອງນະພີ່ນ້ອງເອີຍ ຄົນນ້ອຍກໍໄດ້. ມັນ ຜ້າກະຈາດລາວມັນຂາດແຫຼະ. ມັນຂາດ ຈະປອງຈະປອງ. ຍັງ ແດດມັນ ໝານ້ອຍເຫົ່າໝູ. ໝູໃຜນະນ້ອງແດງ? ໝູ. ອໍ ຄົນນ້ອຍ ແອະໆ ເຈົ້າພີ່ນ້ອງ ບາບີນ້ອຍ. ມັນມາກິນເຂົ້າ ຄືຜູກໄວ້ໝູແຕ່ເກົ່າ ຄືບໍ່ຜູກ? ຜູກ ເຂົາຍັງບໍ່ໄດ້ກ່ຽວໝົດເຂົ້າ. ອໍ ມັນໄປດົງເຂົ້າເຂົາເຈົ້າບໍ່? ໂດຍ. ດົງເຂົ້າເຂົາເຈົ້າລາວໄດ້ຜູກ. ຄັນບໍ່ຜູກນີ້ເຂົາປີ້ງແນ່ເນາະ ເຂົາປີ້ງ. ຄືມີແບບປານ້ອຍໆນະ ຫຍັງນຳນະ ເຈົ້າກິນໄດ້ບໍ່? ກິນໄດ້. ອໍ ປາຂາວລະ ປາຂາວນ້ອຍ. ປາຂາວນ້ອຍ. ແມ່ນ ຄິດວ່າປາຊິວນະ ຄືປາຊິວປາຫຍັງ ເນາະ ດຽວເບິ່ງຄືວ່າປານ້ອຍປາຫຍັງ ຄືວ່າເລືອກກິນແຕ່ຕອນມັນນະຄືເກົ່າເດ້ ຈະມາຄະລຳນ້ຳກິນຕອນບໍ່ແລ້ວເດ້ເນາະ. ເອີ ລາວບໍ່ໄດ້ຄະລຳດອກ ສະແດງ ແຄ່ນີ້ແລ້ວວ່າລູກບໍ່ໄດ້ຄ່ອຍໄຫ້ປານໃດບໍ່ ດຽນກາງຄືນ? ບໍ່ໄດ້ໄຫ້. ເອີ ຕາກແລ້ວຊິເອົາໄປສີບໍ່? ໄປສີມື້ອື່ນ. ອໍ ເພາະວ່າເຂົ້າລາວກໍໃກ້ເບິດແລ້ວພີ່ນ້ອງ. ຕາກເອົາໄວ້ ອັນໂຕນັ້ນແຫ້ງແລ້ວຊິເອົາໄປສີ ຖ້າວ່າມັນນັ້ນບໍ່ແຫ້ງ ອັນນີ້ກໍສີບໍ່ໄດ້ເດ້ ຊ່ຳໃດຊ່ຳໜຶ່ງ ໂຮງສີນ້ອຍ ມົນວະ ໂຮງສີມັນບໍ່ຢາກ ແຫ້ງ ມັນຮັບແຄ້ນພຸ້ນແຫຼະ ມັນບໍ່ຢາກສີໃຫ້. ຝົນຕົກແຮງບໍ່ທາງນີ້ມື້ວານ? ບໍ່ໄດ້ແຮງ. ຫາກດິນມັນມື້ບໍ່? ໂດຍ. ຄືນນີ້ໄດ້ຊະ? ຄືນນີ້ບໍ່ໄດ້ຕົກ. ບໍ່ໄດ້ຕົກບໍ່ທາງ? ບໍ່. ອໍ ບ້ານເຮົາແຮງເຕີບເລີຍເນາະ. ໂອ້ ແຮງຫັ້ນລະ ຕອກນ້ຳໄດ້ເປັນຖັງ. ຕອກນ້ຳໄດ້ເປັນຖັງພຸ້ນນະ. ເປັນແອ່ງນະ ວ່າເປັນຖັງກໍໄດ້ເປັນແອ່ງໃຫຍ່. ໄມ່ຕົກທາງນີ້ເນາະ. ບໍ່. ເບິ່ງຢູ່ຄືບໍ່ເຫັນນ້ຳນຳທາງນຳຫຍັງກໍຄືບໍ່ເຫັນ. ບ້ານເຮົາຊ່ຳຮອດຍາມເດືອນ 9 ເດືອນ 10. ຕົກແຕ່ເມື່ອວານນີ້. ຕົກແຕ່ເມື່ອວານນີ້. ທາງເອື້ອຍເຈົ້າຊິແມ່ນໄປນາ ເຂົ້າໄປຫັ້ນບໍ່ເຫັນ. ແມ່ນບໍ່? ກ່ຽວເຂົ້າບໍ່ຈັກ. ອໍ ລາວໄປກ່ຽວເຂົ້າ ກ່ຽວເຂົ້າ. ຍັງບໍ່ໄດ້ກິນເຂົ້າທ່ຽງບໍ່ດຽວນີ້? ກິນແລ້ວ. ອໍ ອັນນັ້ນຊິເຮັດໄວ້ກິນຕອນແລງ. ໂດຍ. ມີທັງປາຄໍ່ ມີທັງປາຊິວ ປາຂາວ ລວມມິດບໍ່? ວ່າປາຂາວກໍບໍ່ຢາກແມ່ນນະ ມັນຫຼາຍເນາະ. ແມ່ນ. ຕົວນ້ອຍໆ ແກ່ນໆ ກິນໄດ້. ເຄີຍກິນຢູ່ລະວະ? ເຄີຍກິນ. ເຮັດຄືນ້ອງລອຍນີ້ກິນບໍ່ໄດ້ນີ້. ມັນຍັງບໍ່ເຄີຍກິນນີ້ ມັນອັນນັ້ນ. ນີ້ເດ້ ປານີ້ລາວກໍກິນຄືກັນ ແມ່ນບໍ່? ກິນ. ປາຫາງແດງນະວ່ານີ້. ໂດຍ. ບ້ານເຮົາບໍ່ກ້າກິນແດ່ປາຂາວຫາງແດງເນາະ. ປາຫາງແດງ ລາວກໍກິນໄດ້ເບິດ. ລາວບໍ່ໄດ້ຄະລຳ ກິນຮອດມັນເນາະຈັກອັນນີ້. ບໍ່ ບໍ່ໄດ້ກິນ. ໃຜໄປຂຸດ? ຕົ້ມໄວ້ໃຫ້ໃຜຊັ້ນ? ຜົວກິນ. ຂອງຜົວບໍ່? ອໍ ຕົ້ມຮຽບຮ້ອຍແລ້ວ. ຕົ້ມແລ້ວ. ຜົວໄປຂຸດ. ມັນອີ່ຫຍັງກໍເຂົາເອີ້ນມັນນັ້ນ? ຮະ? ຮູ້ຈັກ. ບໍ່ຮູ້ບໍ່? ບ້ານເຈົ້າເອີ້ນມັນຫຍັງ? ອັນນີ້. ລາວເວົ້າບໍ່ ເອົາ ເວົ້າໂລດແລ້ວ. ຢ້ານລາວເວົ້າຊື່ມັນບໍ່ຄືກັນນະ ຢ້ານລາວບໍ່ຈັກຊື່ມັນ. ນີ້ແຫຼະພີ່ນ້ອງ ເພິ່ນຕົ້ມ. ໃຜໄປຂຸດອັນນັ້ນນະ? ເຂົາໃຫ້. ເຂົາໃຫ້. ໂດຍ. ເຂົາປູກບໍ່ມັນອັນນີ້ ຄືວ່າຫາທຳມະຊາດ? ບໍ່ ຫາທຳມະຊາດ. ຄືຫົວໃຫຍ່ເນາະ. ຫົວໃຫຍ່ຢູ່ເນາະ. ໃຫຍ່ ໂຕໃຫຍ່ ແຖວຫ້ວຍນີ້. ໂຕໃຫຍ່ກໍໃຫຍ່ນະວ່າ. ໃຄຢູ່ດອກ ມື້ນີ້ບໍ່ໄດ້ຫໍ່ລູກຄັກປານໃດ ລູກເພິ່ນບໍ່ໄດ້ຫໍ່ປານໃດ. ແດດສ່ອງຮ້ອນເດ້ນີ້. ຫໍ່ຂ້າງໃດກໍບໍ່ໄດ້ເດ້ ແດດສ່ອງ. ຄົນນ້ອຍ ຕະບຸຕະບິ. ສົງໄສລາວເອົາໄປຊັກໝົດແລ້ວ ແມ່ນບໍ່? ໄປຊັກໝົດ. ຜູ້ເອື້ອຍນັ້ນກໍບໍ່ໄດ້ຢາກມາຢູ່ນຳບໍ່? ບໍ່. ຢູ່ນຳຍ່າແລ້ວຕິດພຸ້ນເລີຍເນາະ. ໂດຍ. ພໍມາເທື່ອໃດກໍເຫັນແຕ່ລາວກັບລູກນີ້ ພີ່ນ້ອງເອີຍເນາະ. ໂອ້ຍ ນັ້ນ ຄົນນີ້ກໍເຈົ້າວ່າຊິໄປຢູ່ນຳຄຸນຍ່າກໍຈັກ. ຄັນໄປນີ້ເຈົ້າຈະໃຫ້ໄປບໍ່? ບໍ່. ມັນບໍ່ມີເດັກນ້ອຍບໍ່ຢູ່ເຮືອນເພິ່ນ? ບໍ່ ບໍ່ມີ. ເອີ ຈັ່ງພໍລາວຈັ່ງເອົາໄປເບິ່ງໄດ້ ສອງເຖົ້າຢູ່ເຮືອນ. ສອງເຖົ້າ. ໂດຍ. ບໍ່ມີໃຜຢູ່ນຳອີກ? ບໍ່. ລາວມີລູກຈັກຄົນຍ່າເຈົ້າ? ລູກຜູ້ຊາຍຢູ່ວຽງສີ່ຄົນ. ສີ່ຄົນ. ສີ່ຄົນ. ໂອ້ ຫາກແຕ່ວ່າເຂົາຍັງບໍ່ໄດ້ເປັນຄອບຄົວບໍ່? ບໍ່. ເຂົາໄປທຳງານຢູ່ວຽງພຸ້ນເນາະ. ໂດຍ. ເອົາເມຍຢູ່ບ້ານສິລິ ຜູ້ຊາຍ ຄົນໜຶ່ງອີກ. ຄົນໜຶ່ງ. ຫົກຄົນໝົດນະ. ທັງເບິດແລ້ວລາວມີລູກຫົກຄົນ. ບາດນີ້ແຫຼະ ບໍ່ມີຜູ້ຢູ່ນຳລາວຕອນນີ້ ບໍ່ ກໍເລີຍເອົາລູກເຈົ້າເມືອມາຢູ່ເປັນໝູ່ ໂດຍ ແປວ່າເອົາເມຍສອງເຫຼືອສີ່ ມີແຕ່ລູກຊາຍທັງຕອນຕົ້ນ ມີແຕ່ລູກຊາຍ ຜູ້ຍິງກໍເອົາຜົວ ແລ້ວຜົວຢູ່ໃສນະ? ພຸ້ນ ບ້ານຈັດສັນນີ້ເດ້ ໄປຢູ່ເຮືອນຜົວແລ້ວ ໂດຍ ວ່າຖ້າເປັນຜູ້ຍິງທາງນີ້ຊິເມືອເຮືອນຜົວເນາະ ມັນບໍ່ຄືທາງເຮົາເດ້ເນາະ ແມ່ນ ແປວ່າເອົາແລ້ວເມືອຢູ່ເຮືອນຜົວແລ້ວບໍ່? ເອົາແລ້ວ ເມືອເລີຍ ເມືອເລີຍ ເອົາເມືອຢູ່ເຮືອນຜົວແລ້ວ ຖ້າວ່າມັນຫຼາຍຄົນນີ້ກະ ເພິ່ນບອກໃຫ້ເຮົາອອກເຮືອນບໍ່ ຄືວ່າເຮົາອອກເອງ? ຫຼາຍແລ້ວ ບໍ່ກຸ້ມກິນເຂົ້າກິນເຂົ້າ ແລ້ວກໍອອກໃຜອອກມັນ ໂດຍ ຫຼາຍຄົນນະບໍ່ກຸ້ມກັນແຫຼະ ແຍກກັນອອກ ແລ້ວຫາກິນໃຜກິນມັນເນາະ ໂດຍ ຄືເຈົ້ານີ້ກໍອອກເນາະ ໂດຍ ໄປຢູ່ນຳເພິ່ນຈັກປີຈັ່ງໄດ້ອອກມາຢູ່ນີ້? ຮອດແລ້ວ 5-6 ປີ ແລ້ວກໍເລີຍຕັດສິນໃຈອອກມາຢູ່ນີ້ບັດ ໂດຍ ໂອ້ ອອກ 5-6 ປີກໍຍ້າຍມາຢູ່ນີ້ ປຸກກະຕ໊ອບພາກັນຢູ່ເນາະ ໂດຍ ຫາເງິນແນວໃດຈັ່ງໄດ້ອັນຊື້ສັງກະສອບກະສີມາຫຍັງ ແຕ່ກີ້ນະ ແຕ່ກີ້ ແຕ່ກີ້ຫາ ແມ່ນ ຫາແມງຂອກແມງແຄງ ໄດ້ເທື່ອ 10 20 ຊື້ເທື່ອລະແຜ່ນ ອໍ ຊື້ໂຮມໄວ້ ໂຮມໄວ້ ຂໍແຄ່ວ່າມັນຈຸບນະເນາະ ໂດຍ ມັນຈຸບເລີຍຊື້ໂຮມໄວ້ ມັນຈຸບເລີຍຊື້ໂຮມໄວ້ ແລ້ວແຕ່ສ່ວນອັນພວກເສົາພວກຫຍັງນີ້ບໍ່ໄດ້ຊື້ບໍ່? ບໍ່ ອໍ ຂໍນຳເຂົາເຈົ້າບໍ່ຄືນີ້ນະ? ຂໍນຳ ຊິຊື້ແຕ່ສັງກະສີກັບຝາກະຈາດນີ້ເນາະ ໂດຍ ຕາມທີ່ເບິ່ງນີ້ພີ່ນ້ອງເອີຍເນາະ ເພາະວ່າແປ້ນປານກໍເພິ່ນບໍ່ໄດ້ເປັນກະພາກເດ້ ເພິ່ນສັບເອົາ ໄມ້ກໍໄປຂໍເຂົາ ແມ່ນບໍ່? ໂດຍ ຕັ້ງແຕ່ໄດ້ລູກແລ້ວບໍ່ ຈະມາຢູ່ນີ້ ຫຼືວ່າຍັງ ແຕ່ກີ້? ໄດ້ລູກແລ້ວ ມາໄດ້ຜູ້ນີ້ບໍ່? ມາໄດ້ຢູ່ນີ້ບໍ່? ລູກກົກ ແມ່ ພຸ້ນໄດ້ເຮືອນປູກຢູ່ຫັ້ນ ປູກຢູ່ ພຸ້ນ ແຕ່ກີ້ປູກຢູ່ພຸ້ນ ບັນໝູນອນ ອໍ ບັດນີ້ລະຍ້າຍມານີ້ ຍ້າຍມານີ້ ຍ້າຍສອງເທື່ອແລ້ວ ຂ້າມມາຢູ່ນີ້ ສອງເທື່ອແລ້ວ ອໍ ເປັນແນວໃດຈັ່ງຍ້າຍອະ? ໄມ້ວິກຫັ້ນ ປູກໄມ້ວິກຫັ້ນເສົາມັນ ອໍ ແຕ່ກີ້ເປັນເສົາໄມ້ວິກ ໂດຍ ເສົາໄມ້ວິກ ດຽວມັນເປື່ອຍ ມັນຂາດໄວເນາະ ເປື່ອຍມັນຂາດແລ້ວກໍຍ້າຍ ກໍຖືວ່າສູ້ຊີວິດຢູ່ເນາະ ລາວກໍໄດ້ ບັດເຮັດຂຶ້ນແລ້ວນີ້ຊິມ້າງບໍ່ເຮືອນຫຼັງ? ບໍ່ ຊິປະໄວ້ເຮັດເຮືອນຄົວບໍ່? ໂດຍ ຄິດວ່າຊິປຸກບ່ອນໃດນະ? ນີ້ ຕໍ່ກັນນີ້ ຕໍ່ກັນ ຕົວນີ້ຊິໄວ້ເຮັດເຮືອນຄົວເລີຍນະ ກໍດີຄືກັນ ແມ່ນ ກໍດີເດ້ ເຮົາປະເຄື່ອງຂອງວ່າແນວອັນ ແນວຢູ່ແນວກິນ ພວກປາແດກນົວເຮົາກໍປະໄວ້ເທິງພີ້ ມັນກໍງ່າຍ ມັນຍັງບໍ່ຮົກເນາະ ໂດຍ ເກັບຂອງເຮືອນເຮົາກໍບໍ່ຮົກ ມັນສະອາດສະອ້າງເດ້. ບ່າວລາວເຂົ້າມາບໍ່ວານ? ເຂົ້າ ເຂົ້າມາຢູ່ເນາະ ເຂົ້າມາຫາສາວແດງ ເອົາໄປແລ້ວໄກ່ນະ ໄປແລ້ວ ໄດ້ ບໍ່ເອົາໄດ້ຂັງໄວ້ກຳລັງ ໄດ້ຈັກໂຕລະລູກມັນ? ຫ້າ ຫ້າໂຕ ຫ້າໂຕ ໂດຍ ມີໄກ່ຈັກໂຕທັງເບິດທັງມວນ? ມີໄຂ່ ມີໄກ່ນະ ທັງໝົດ ສອງໂຕ ສອງແມ່ ໂດຍ ນຳມັນກັບນຳແມ່ເຫງົານຳກົກຫຸ່ງມັນບໍ່? ແມ່ນລະ ນຳຫັ້ນກໍເຫັນຜັກໂຕໜຶ່ງເດ້ ມື້ຂ້ອຍຕ່ອຍໝາກຫຸ່ງນະ ຂ້ອຍເຫັນ ລາວກໍຢູ່ແບບນີ້ພີ່ນ້ອງ ຢູ່ງອມໆແງມໆກັບລູກເນາະ ໂດຍ ໄປສີບັດນີ້ກໍແມ່ນເບິດເລີຍແຫຼະ ເຂົ້າບັດນີ້ບໍ່? ຍັງເຫຼືອແຕ່ສອບໜຶ່ງເຮືອນຍ່າຫັ້ນບໍ່? ໂດຍ ເສຍເງິນບໍ່ ເຮົາໄປສີຢູ່ພີ້? ມັນເອົາຫາມັນເສຍເງິນ 15,000 ສອບໜຶ່ງ ຖ້າເຮົາບໍ່ເອົານີ້ບໍ່ໄດ້ເສຍ? ບໍ່ ໂອ້ ບໍ່ໄດ້ເສຍ ກໍຕ້ອງໄດ້ເອົາຢູ່ແລ້ວ ມີໝູເນາະ. ໂດຍ. ມີໝູຕ້ອງໄດ້ເອົາຮຳຢູ່ແລ້ວ. ຄັນບໍ່ເອົາກໍໝູບໍ່ໄດ້ກິນ. ໝູກໍຢາກກິນ. ຍິ້ມເຮີ້ຍ ລາວນອນລາວຍິ້ມຜູ້ດຽວລະ. ໄດ້ຈັກມື້ແລ້ວກໍ ຮອດເດືອນນະບໍ່? ຍັງບໍ່ຮອດເດືອນ. ຍັງບໍ່ຮອດບໍ່? ໂດຍ. ໃກ້ແລ້ວເນາະ. ໃກ້ແລ້ວ ບໍ່ຮອດກໍໄດ້. ຄືວ່າດົນເຕີບແລ້ວເນາະ. ດົນເຕີບແລ້ວ. ຫາກມໍ່ໆແລ້ວ ມໍ່ໆເດືອນແລ້ວພີ່ນ້ອງ. ໃກ້ຄຽງ ປະມານນ້ຳອາທິດນີ້ແຫຼະ ຄັນບໍ່ຮອດກໍໄດ້. ທາງສາວແດງ ກາງຄືນນີ້ ຫຍັບໄປ ຫຍັບຂຶ້ນເທິງພີ້ຕິ? ໂດຍ. ໃຫ້ຊຸມເຈົ້ານອນຢູ່ຝັ່ງນັ້ນເບິດບໍ່? ບໍ່. ຮະ? ເຈົ້ານອນ ນອນເບື້ອງນີ້. ອໍ ເຈົ້ານອນຢູ່ຝັ່ງນີ້. ໂດຍ. ໃຫ້ຜົວນອນຢູ່ຝັ່ງນັ້ນ. ໂດຍ. ວ່າຄືເຫັນໝອນຮຽງກັນແທ້. ເສຍໂອ. ຢ່າເວົ້ານະອາຈານ ອອກມາແທ້ ຊິແຈກຈັງໃດນີ້. ຢູ່ເຮືອນສາວແດງ ວ່າຈັ່ງໃດ? ເອົາ ກໍຢູ່ໄກເດີ ໄປຢູ່ໄກ. ຝົນອັນບໍ່ໄດ້ສາດບໍ່ມື້ວານ? ບໍ່ຕົກແຮງສາດ. ກໍມັນຕົກແຮງຕົກຫຍັງ ມັນກໍຊິສາດເຂົ້າມາເນາະ. ໂດຍ. ເຈົ້າກໍຍັງກິນຢູ່ບໍ່ ສົ້ມໝາກຂາມ? ບໍ່ໄດ້ກິນນະ. ບໍ່ໄດ້ກິນບໍ່? ໂດຍ. ອໍ ໄວ້ໃສ່ປອກປາ. ຫາກແຕ່ວ່າໃສ່ຕົ້ມໃສ່ຫຍັງນີ້ກິນໄດ້ຢູ່? ກິນໄດ້. ເພາະວ່າມັນອັນນັ້ນພີ່ນ້ອງເອີຍເນາະ ບາງຄົນໄດ້ລູກໃໝ່ ເຂົາເຈົ້າກໍບໍ່ໄດ້ກິນເດ້ໝາກຂາມ. ອັນໝາກຫຸ່ງໝາກຫຍັງນີ້ມາຕຳໃຫ້ຜົວ. ໂດຍ. ຜົວຕຳກິນເນາະ. ໂດຍ. ເຈົ້າມີແຕ່ກິນກັບເຂົ້າກັບເກືອກັບປານີ້ແຫຼະເນາະ. ໂດຍ. ຄະລຳນີ້ເຮົາຄະລຳດົນເຕີບບໍ່ ເພື່ອເຮົາຊິໄດ້ກິນໄປທົ່ວ? 2-3 ເດືອນພຸ້ນລະຈຶ່ງໄດ້ກິນ. 3 ເດືອນ. ໂດຍ. ລູກໃຫຍ່ກໍໄດ້ກິນ. 3 ເດືອນນີ້ແມ່ນກິນເນາະ. ໂດຍ. ກິນໄດ້ ແຕ່ວ່າອັນນີ້ ແຕ່ວ່າເຮົາການກິນນີ້ ເຮົາຊິລະວັງຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າລູກລາວກິນນົມ ກິນນົມເຈົ້າເອງເນາະ. ໂດຍ. ຖ້າເຮົາກິນແນວນັ້ນກະ ລູກກໍທ້ອງເສຍ. ແລ້ວພໍແລ້ວບໍ່ສາ ດິນດອນຕອນຫຍ້າທີ່ເພິ່ນຊື້ ເພິ່ນວ່າຊິຊື້? ຍັງບໍ່ພໍ. ຍັງບໍ່ພໍ ເພິ່ນວ່າໄດ້ເທົ່າໃດ? ຮະ? ບໍ່ຮູ້ບໍ່? ລືມແລ້ວ. ລືມແລ້ວ. ໂດຍ. ຊື້ດິນແລ້ວຈັ່ງຊິອັນວາງແຜນສ້າງເຮືອນຂຶ້ນເນາະ. ໂດຍ. ເພາະວ່າບໍ່ໄດ້ອັນ ເພິ່ນ ຜູ້ໃຫຍ່ເພິ່ນກໍຢ້ານວ່າລູກລາວຫຼາຍຄົນນະ ຢ້ານຍາດກັນບໍ່ ຄືວ່າແນວໃດ? ແມ່ນ. ເພິ່ນເລີຍຢາກເຮັດໃຫ້ມັນຂາດ ຄືໃຫ້ມັນຂາດຂຶ້ນເປັນຊື່ອັນຂອງເຈົ້າກັບລູກເລີຍ. ໂດຍ. ມີຄວາມຫວັງຫຍັບເຂົ້າມາແລ້ວລະພີ່ນ້ອງເອີຍເນາະ ເລື່ອງດິນດອນຕອນຫຍ້າ ຫຼືວ່າເຮືອນນານແປ້ນເພິ່ນ ຫຍັບມາເລື້ອຍໆ ເພື່ອທີ່ແລ້ວເຮືອນແຕ່ລະຫຼັງສຳເລັດນີ້ກໍບໍ່ແມ່ນຂອງງ່າຍ. ຄ່ອຍເດີຈານເອີຍ ຕົກເລີຍ. ຕົກເຮືອນສາວແດງນີ້ ຫ້ວຍ. ໂອ້ຍ ຂ້ອຍຢ້ານອີ່ຫຍັງຂຶ້ນເຮືອນລາວນີ້ມັນສັ່ນໂພດ. ເຈົ້າວ່າຢ້ານຕົກບໍ່? ຢ້ານຄືກັນ. ໄດ້ອຸ້ມລົງຈັກເທື່ອແລ້ວລູກ? ບໍ່ໄດ້ອຸ້ມລົງ. ຮະ? ຍັງບໍ່ໄດ້ເອົາລົງກະລ່າງຈັກເທື່ອບໍ່? ບໍ່. ຈັກເດືອນຈັ່ງໄດ້ເອົາລົງກະລ່າງ? ໂອ້ຍ ໃຫຍ່ແລ້ວ. ໃຫຍ່ພຸ້ນ ບໍ່ໄດ້ພາໄປເລາະຫາໄປເລາະນີ້ ເນາະ. ບໍ່. ເປັນແນວໃດ? ເປັນຮີດບ້ານບໍ່ ຄືວ່າແນວໃດ? ບໍ່ໄດ້ເປັນແນວໃດ. ນອນ ຕັ້ງລາວບໍ່ຢາກເອົາ ຕັ້ງປະລົງ ປະໄວ້ນີ້ ເຈົ້າລົງກະລ່າງກໍມີແຕ່ວ່າປະໄວ້ເທິງນີ້ຈ້ະ. ໂດຍ. ນັ້ນແຫຼະ ອຸ້ມລົງໄປໃຫ້ຖືກແດດຖືກລົມ. ໃຫ້ລົມພັດເນາະ. ທຸກຄົນບໍ່ລູກເຈົ້າ ເຈົ້າບໍ່ໄດ້ອຸ້ມລົງ? ບໍ່ ທຸກຄົນ. ເຈົ້າວ່າຈົນຍ່າງພຸ້ນບໍ່ຈັກ ຈົນຍ່າງພຸ້ນລະ. ຈັ່ງໄດ້ລົງ. ລາວກໍຊິນັ່ງເຝົ້າຢູ່ນີ້ແຫຼະ ຜູ້ດຽວ. ແຕ່ວ່າບັດເຮັດຢູ່ເຮັດກິນແລ້ວຈັ່ງລົງເຮັດເນາະ. ໜຶ້ງເຂົ້າໜຶ້ງນ້ຳ ຫຼືວ່າໄປຊັກເຄື່ອງຊັກຫຍັງ ບໍ່ຢ້ານມັນຕົກເຮືອນບໍ່? ເວລາໄປຊັກເຄື່ອງອັດໄວ້ບໍ່? ບໍ່ໄດ້ອັດໄວ້. ຮະ? ໃຫ້ເອື້ອຍເບິ່ງ. ອໍ ໃຫ້ເອື້ອຍເບິ່ງ. ໂດຍ. ໃຫ້ເອື້ອຍເບິ່ງ ໄປຊັກຫັ້ນຊັກນີ້ກໍໄດ້. ເອົ້າ ຄືເອື້ອຍບໍ່ໄດ້ມາແບບນີ້ເດ້ຊະເນາະ. ນອນກ່ອນຈັ່ງຊັກ. ເວົ້າງ່າຍໆວ່າເວລາລູກນອນແຫຼະ ໄປເຮັດ ຕ້ອງແມ່ນຫາເຮັດວຽກໂລດ ແນວໃດມັນທັນໄດ້ນັ້ນເນາະ. ໂດຍ. ຕົວໃດວຽກຍັງບໍ່ແລ້ວນີ້ແມ່ນຫາເຮັດວຽກກ່ອນເລີຍ ເວລາລູກນອນ. ລາວກໍຮູ້ຈັກເດ້ເນາະ ເວລາລູກນອນລູກອັນນັ້ນ ຍາດເວລາເຮັດແບບນີ້ໄດ້ແມ່ລູກອ່ອນ. ເຈົ້າວ່າປາລາວເປື່ອຍເບິດແລ້ວປະຈັກ. ແມ່ນບໍ່? ໄປ ໄປເບິ່ງ ລົງເບິ່ງກ່ອນ. ໄປ ລົງໝໍ້ແຕ່ລົມກັບລາວນະ. ໂອເຄ ຈາກຄລິບນີ້ກໍຊິບໍ່ມີຫຍັງຫຼາຍ ຂໍຈົບຄລິບໄວ້ກ່ອນ. ເຮົາກໍມາຢ້ຽມມາຢາມເພິ່ນເນາະພີ່ນ້ອງ ເພາະວ່າ ມາເບິ່ງ ລົມກັບລາວລົມເຕີບ. ສະບາຍດີເດີສາວແດງ. ສະບາຍດີ. ໂດຍ. ຍັງດີຢູ່ ລາວໄປຫາປູຫາປາມາໄວ້ໃຫ້ເມຍ ຫາຄູ່ມື້ບໍ່ ຫຼືວ່າບາງມື້? ເທື່ອຫາ. ເທື່ອ ມີວຽກບໍ່ໄດ້ຫາ. ຖ້າມີວຽກກໍບໍ່ໄດ້ຫາ. ອໍ ປາຂາວບໍ່ນັ້ນນະ? ປາຂາວ. ອໍ ໃສ່ມອງເອົານີ້ແຫຼະເນາະ. ໂອເຄ ໂອເຄ ເພິ່ນກໍດັງໄຟ ຍັງຊິສຸມໃສ່ອີກຕິ? ສຸມໃສ່. ໂອ້ຍ ນີ້ແຫຼະເສົາເຮືອນເພິ່ນກໍໄດ້ພີ່ນ້ອງ ເຂົາລໍຄາແລຢູ່ເນາະ ກໍລໍຖ້າຊື້ດິນຊື້ດອນພຸ້ນແຫຼະພີ່ນ້ອງເອີຍ ເພາະວ່າດິນກໍຍັງບໍ່ໄດ້ຊື້ ກໍຍັງບໍ່ໄດ້ປຸກພີ່ນ້ອງເອີຍ ເພາະວ່າຜູ້ໃຫຍ່ເພິ່ນຢາກຊື້ດິນໃຫ້ເປັນຂອງນາງກັບຜົວກັບລູກຫັ້ນນະພີ່ນ້ອງ ມັນຍັງຊິງ່າຍ ຖ້າໄປຢູ່ດິນເຂົາກໍຢູ່ໄດ້ຢູ່ດອກພີ່ນ້ອງເອີຍເນາະ ເພາະວ່າທາງຜູ້ໃຫຍ່ເພິ່ນກະຢ້ານມັນມີບັນຫາພາຍຫຼັງຫັ້ນນະພີ່ນ້ອງ ກໍເລີຍແບບວ່າ ຊື້ໃຫ້ເຂົາເປັນຊື່ຂອງເຂົາເລີຍກໍແລ້ວໄປພີ່ນ້ອງ ເພາະວ່າແມ່ນຢູ່ດອກວ່າດິນຫຍ້າດິນຫຍັງກະນີ້ແຫຼະເນາະ ທາງສາວແດງກໍໄດ້ ກໍດີໃຈນຳເພິ່ນພີ່ນ້ອງເອີຍ. ຈັ່ງໃດກໍຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຝາກເປັນກຳລັງໃຈ ຜູ້ຕາກເສື້ອຜ້າລູກນາແພ ຜູ້ເຮືອນຊານບ້ານແປ້ນເພິ່ນກໍໄດ້. ໂອເຄ ຂໍຈົບຄລິບລົງພຽງເທົ່ານີ້ເດີ ສະຫວັດດີ ແລະ ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນເນາະ.